ສ່ວນຫຼາຍຄົນທີ່ມາເພິ່ນຈະມາເບິ່ງນ້ຳຊື່ໆເນາະ. ປາດໂທ້ ພີ່ນ້ອງເອີຍ ປານທະເລແທ້ ທະເລລາວ. ບັນຍາກາດກະຕາເວັນກໍຊິຕົກດິນພໍດີ. ຢູ່ຊົນຂົວທາງໄປເວີນຄຳພີ່ນ້ອງ. ເຂດເວີນຄຳເຂົາເອົາປາເດີ. ຈາກບ້ານຢູ່ເຂດທ່າສະຫວ່າງ ທ່າສະຫວ່າງໄປເວີນຄຳພີ່ນ້ອງ. ຂົວໂຕນີ້ເພິ່ນໄດ້ປາແທ້ວ່າ ທັງປາດຸກທັງປານິນ. ໄດ້ຍິນຂ່າວແວ່ວໆວ່າປາເພິ່ນອອກໜອງ ເພາະວ່ານ້ຳຖ້ວມຫຼາຍຈຸດເນາະ. ລັກສະນະການຫາຂອງຄົນກໍຈະປະມານນີ້ເນາະ ຈະມີແຫ ມີຊິດເບັດ ຈຳນວນໜຶ່ງກໍຊິດເບັດໄປນຳ. ໂອ້ ມີຮອດແບບນັກແມ່ນປືນນຳເດ້ເນາະ. ວິທີການຫາຂອງແຕ່ລະຄົນກໍແຕກຕ່າງກັນ ມີຫຼາຍວິທີ. ສ່ວນຫຼາຍກໍເຮັດໄດ້ແຕ່ຊິດເບັດຈຸດນີ້ເນາະ ເພາະວ່າມັນເປັນຕາຝັ່ງຂອບຂອງຂົວ ວ່າເຂດທ່າສະຫວ່າງ ບ້ານທ່າສະຫວ່າງ ທີ່ວ່າຂ້າມໄປຫາໂຮງຮຽນບ້ານເວືອນຄຳ. ສຳລັບຈຸດນີ້ຍາວຢຽດເລີຍທັງແຖບ. ເອົາວິກິດນ້ຳຖ້ວມນີ້ ຫາຢູ່ຫາກິນໄປນຳພີ່ນ້ອງ. ເອົາ ຮູ້ສຶກວ່ານັກຊິດເບັດຂອງເຮົານີ້ຈະຍາວຢຽດເລີຍ. ດຽວເຮົາຈະຍ່າງເບິ່ງໄປເລາະໆລິມຂົວນີ້ແປັບໜຶ່ງກ່ອນພີ່ນ້ອງ. ເອົາບັນຍາກາດຂອງໃນສະພາວະນ້ຳຂຶ້ນມາ ເພາະວ່າຫຼາຍຄົນກໍໄດ້ເດ້ພີ່ນ້ອງ ປະເພດປາເນາະ ປາດຸກແດ່ ປານິນແດ່. ໂອ້ ແບບຕຶກກະດຸ້ງກໍມີ ຍົກສະດຸ້ງ. ໂອ້ ໄດ້ຫຼາຍເດ້ຫັ້ນເດ້ ຢູ່ໃນຍ່າງຂອງເພິ່ນເນາະ. ປາດ ປານິນພຸ້ນເດ້ ໂຕບັກໃຫຍ່ພຸ້ນເດ້ຫັ້ນນະ ພຸ້ນນະ. ວິທີການຫາປາ ມີແບບຫົວອາຫານອ່ອຍໄປນຳແດ່ກໍມີ. ດຽວເຮົາມາລຸ້ນເບິ່ງຂອງລາວຍົກອີກຈັກບາດໜຶ່ງກ່ອນ ສຳລັບຈຸດນີ້. ຊຶບ ຂຶ້ນມາແລ້ວ ປາກົດວ່າພາດໄປເນາະ ສຳລັບບາດນີ້. ເອົາ ບໍ່ເປັນຫຍັງ ຈຸ່ມລົງໃໝ່. ໂອ້ ປະເພດຫວ່ານແຫກໍມີ ຢູ່ທາງຟາກຝັ່ງເບື້ອງນັ້ນພຸ້ນ. ມີທັງແຫ ມີທັງຊິດເບັດ ມີທັງສະດຸ້ງ. ຜູ້ໃດໄດ້ຫຼາຍກໍເອົາຂຶ້ນມາຂາຍຈຸດນີ້ເລີຍພີ່ນ້ອງ ຢູ່ທາງສົ້ນຂົວນີ້ເລີຍ. ມີບ່ອນຈຳໜ່າຍຊື້ຂາຍກັນ. ບໍ່ແນ່ໃຈວ່າຊື້ຂາຍກັນໂລເທົ່າໃດ. ດຽວເຮົາໄປເບິ່ງໃກ້ໆເພິ່ນກ່ອນ. ສຳລັບຈຸດນີ້ເພິ່ນຈະວາງຂາຍ ຜູ້ໃດໄດ້ມາກໍມາວາງຂາຍ ຊິເປັນປານິນ ຫຼືເປັນປາດຸກຕ່າງໆເນາະ. ສ່ວນຫຼາຍກໍເຮັດປາດຸກກັບປານິນຫັ້ນລະວະ ທີ່ວ່າເພິ່ນອອກຈາກບໍ່ເພິ່ນ. ໂອ້ ອັນນີ້ປາກົດວ່າໝົດ ບໍ່ພໍ. ຄົນຊື້ກໍຫຼາຍ ຄົນຫາກໍບໍ່ໜ້ອຍ. ນີ້ເບິ່ງພີ່ນ້ອງ ນີ້ ໂອ້ ເຕັມ ຈົນເຕັມຊາມນີ້ເລີຍ ປາດຸກລ້ວນໆ. ນີ້ ຈຸດນີ້ເພິ່ນກຳລັງ ຂາຍແບບຖືກໆ ພີ່ນ້ອງ ໂລໜຶ່ງ 25,000 ກີບ ສຳລັບໂຕເປັນໆ. ໂຕເປັນໆນີ້ 25,000 ກີບ ກາຍວ່າເປັນຕາຊື້ແລ້ວພີ່ນ້ອງ. ພຸ້ນນະ ໂຕບັກໃຫຍ່ໆ ພຸ້ນນະ. ງາມແທ້ ງາມແທ້. ຫຼາຍ ຫຼາຍ ຫຼາຍ. ຈຸດນີ້ເພິ່ນມີຮອດແພສະດຸ້ງໃຫຍ່ ມີຮອດແພສະດຸ້ງໃຫຍ່ເດ້ ສຳລັບຈຸດນີ້ນີ້. ພຸ້ນນະ ໂອ້ ມີຫຼາຍວິທີການຫາ. ໂອ້ ໂຕນີ້ເພິ່ນກຳລັງເອົາຂຶ້ນມາ. ໃຫ້ນ້ອງໂນເດ້. ໃສ່ ໂອ້ ມັນມັກແລ້ວອັນນີ້. ໂຕໜຶ່ງບໍ່ແມ່ນເກືອບເປັນກິໂລພຸ້ນບໍ່ຈັກ ຫຼືວ່າໂລປາຍພຸ້ນບໍ່? ເອົາເບິດບໍ່? ຈັກຊິມັກ. ອັນນີ້ຖືກອີ່ຫຍັງອ້າຍ? ໃສ່ລອບກໍມີເນາະ. ເອົ້າ ກໍມີຫຼາຍວິທີ ໃສ່ລອບ ໃສ່ ໂອ້ຍ ໃສ່ສະດຸ້ງ ໃສ່ແຫ ໃສ່ຊິດເບັດ ຫຼາຍວິທີການຫາ. ໂອ້ ຢູ່ສົ້ນຂົວເດີພີ່ນ້ອງເອີຍ ຜູ້ໃດຕ້ອງການ ສົ້ນຂົວເວີນຄຳ ໃນໄລຍະມື້ສອງມື້ຍັງມີຕໍ່ເນື່ອງຢູ່. ບັນຍາກາດຟົດຟື້ນພີ່ນ້ອງເອີຍ ການຫາຢູ່ຫາກິນ ການຊື້ການຂາຍກໍຟົດຟື້ນຄືກັນ. ໂຕຕາຍແບບນີ້ 15,000 15,000 ກີບພີ່ນ້ອງ. ໂຕຕາຍ ໂຕເປັນ 25,000 ຄັນໂຕໃຫຍ່ແດ່ກໍ 30,000 ວ່າຊັ້ນເດ້. ພຸ້ນນະ ເດ້ 25,000 ເດີພີ່ນ້ອງເອີຍ. ຍັງມີມາຢູ່ຕະຫຼອດ ຊ່ວງນີ້ນະ ມາຕໍ່ເນື່ອງຢູ່ ບໍ່ແມ່ນໝົດທີ່ນີ້ໃດ. ເພິ່ນມາຢູ່ຕະຫຼອດ ເພາະວ່າໃສ່ລອບແດ່ ໃສ່ຍົກສະດຸ້ງໃຫຍ່ແດ່. ໂອ້ ສຸດຍອດ ສຸດຍອດ ປານເອົາບຸນມາພີ່ນ້ອງເອີຍ ລົດຍາວຢຽດເລີຍ. ສຳລັບຜູ້ມາເບິ່ງນ້ຳແດ່ ແລ້ວກໍຖືໂອກາດຊື້ປາໄປກິນແດ່ຊັ້ນໃດ ຜູ້ທີ່ມານີ້. ບາງຄົນກໍມີເບັດ ມີແຫກໍເອົາມານຳ. ໂອ້ ເຕັມຂົວອາຍະວະ. ບັນຍາກາດຕອນແລງພີ່ນ້ອງເອີຍ ຂອງວັນທີ 3 ເອົາພາບບັນຍາກາດໃຫ້ທຸກທ່ານໄດ້ຕິດຕາມຮັບຊົມໃນຊ່ວງເວລານ້ຳຖ້ວມ ຖືໂອກາດນີ້ຫາປາ ເອົາວິກິດນ້ຳຖ້ວມນີ້ເປັນໂອກາດ. ໂອ້ ນະ ເບິ່ງນ້ຳນະພີ່ນ້ອງເອີຍ ດຽວໃຫ້ເບິ່ງນ້ຳກ່ອນ. ບໍ່ແມ່ນນ້ອຍໆ ລະດັບນ້ຳນີ້ຂຶ້ນໄປໜ້າ ສຳລັບມື້ນີ້ເນາະ. ສຳລັບມື້ນີ້ກໍວັນທີ 3 ພີ່ນ້ອງເອີຍ ເດືອນຕຸລາ ປີ 2025 ເອົາບັນຍາກາດມາໃຫ້ທຸກທ່ານໄດ້ຕິດຕາມຮັບຊົມໄປນຳ ໃນຂອບເຂດບ້ານທ່າສະຫວ່າງ. ອັນນີ້ຂຶ້ນຢູ່ກັບບ້ານທ່າສະຫວ່າງ ຢູ່ບ້ານທ່າຫວ່າງ ເຂດທ່າງ່ອນເດີພີ່ນ້ອງ ກຸ່ມທ່າງ່ອນ ສຳລັບຈຸດນີ້ນີ້ເນາະ. ບໍ່ແມ່ນແຕ່ຜູ້ມາຫາເດີພີ່ນ້ອງເອີຍ ຜູ້ມາລຸ້ນ ຜູ້ມາເຊຍ ຜູ້ມາໃຫ້ກຳລັງແຮງໃຈກໍມີ. ມາລຸ້ນມາເບິ່ງໄປນຳກັນພຸ້ນນະ. ໂອ້ ບ່ອນຢູ່ພຸ້ນ ໂຕບັກໃຫຍ່ເດ້ຫັ້ນ ບ່ອນຢູ່ພຸ້ນນະ. ປາດ ປາຄືວ່າອັນບ່ອນດີແທ້ຫວາ. ປາດໂທ້ ເພິ່ນວ່າປາອອກບໍ່ວ່າຊັ້ນເດ້ ອອກຈາກບໍ່. ສຳລັບປານິນກັບປາດຸກນີ້ເນາະ ທີ່ເພິ່ນໄດ້ຫຼາຍໆ ກໍຄືແມ່ນປາອອກຈາກບໍ່ ເພາະວ່ານ້ຳຖ້ວມເດ້. ໃນທາງເໜືອ ທາງດ້ານໜ້າທີ່ເຮົາເຫັນ ກໍຄືຈຸດທີ່ວ່າເພິ່ນຈະມີຫຼາຍໆບໍ່ທີ່ວ່າເພິ່ນທຳການລ້ຽງຜ່ານມາແລ້ວເນາະ ຫຼາຍປີ ກະບໍ່ນຶກບໍ່ຝັນວ່າຢູ່ດີໆ ປີນີ້ນ້ຳຈະຂຶ້ນຮຸນແຮງເຖິງຂະໜາດຖ້ວມໜອງປາເຂົາເຈົ້າຫັ້ນນະ ກໍເລີຍກໍສ້າງຄວາມເສຍຫາຍໃຫ້ແກ່ເຈົ້າຂອງເພິ່ນເນາະ. ແຕ່ວ່າປະຊາຊົນນີ້ກໍສວຍໂອກາດ ພໍໄດ້ຫາຢູ່ຫາກິນໄປນຳ. ທາງດ້ານໜ້າທີ່ເຮົາເຫັນຫັ້ນກໍຄືໄປທາງບ້ານເວີນຄຳແຫຼະພີ່ນ້ອງ ທາງດ້ານໜ້ານີ້ເນາະ. ບ້ານເຮືອນປະຊາຊົນນີ້ກໍຖືກຜົນກະທົບຢູ່ເດ້ ຢູ່ໃກ້ໆກັບສົ້ນຂົວນີ້. ສັງເກດເຫັນນະ ເພິ່ນຈະເຄິ່ງເຮືອນແລ້ວກໍວ່າໄດ້ພຸ້ນນະ. ໂອ້ຍ ເບິ່ງເດີ ເດັກນ້ອຍລູກຫຼານຢູ່ໃກ້ໆນ້ຳນັ້ນກໍໄດ້ ໃຫ້ລະວັງໄປນຳ. ຖືກຜົນກະທົບຂອງບົວລອຍພີ່ນ້ອງເອີຍ ເຖິງບົວລອຍຈະຜ່ານໄປ ແຕ່ວ່າມວນນ້ຳມະຫາສານນີ້ກໍສ້າງຄວາມເດືອດຮ້ອນໃຫ້ແກ່ປະຊາຊົນ. ດຽວເຮົາຈະຕິດຕາມເບິ່ງສະພາບຂອງນ້ຳໃນຂອບເຂດບ້ານທ່າງ່ອນເຮົາພີ່ນ້ອງເອີຍ. ສຳລັບຈຸດນີ້ເນາະ ຈຸດນີ້ກໍຄືຂຶ້ນຢູ່ກັບໜ່ວຍ 27 ເນາະ ໜ່ວຍ 28 ຂອງບ້ານທ່າງ່ອນພີ່ນ້ອງ. ກະມີຄອບຄົວປະຊາຊົນຫຼາຍຫຼັງ ສຳລັບຢູ່ຈຸດນີ້ກະຖືກຜົນກະທົບນ້ຳຖ້ວມຄືກັນ. ສ່ວນທີ່ເຮົາເຫັນເປັນດ່າງຂຽວນີ້ກໍຄືໜອງປາຂອງເຂົາເຈົ້າເອງເນາະ ຂອງປະຊາຊົນພາຍໃນບ້ານທ່າງ່ອນເຮົາ ກໍຖືວ່າເສຍຫາຍຫຼາຍ. ເພິ່ນກຳລັງລ້ຽງປາບັກງາມໆ ປາໂຕທໍ່ 2-3 ນິ້ວນີ້ແຫຼະ 3 ນິ້ວ 4 ນິ້ວນີ້ ປານິນ ຖືວ່າກະເສຍຫາຍບໍ່ໜ້ອຍ. ຄັນມັນຖ້ວມເຖິງລະດັບນີ້ນີ້ ກະບໍ່ແນ່ໃຈວ່າຈັກມັນຊິຢູ່ບໍ່ບຸ ບໍ່ແມ່ນຕີນຜານີ້ເປີດໄປນຳແດ່ລະບໍ່ຈັກ. ໜ້າເຫັນໃຈ. ພື້ນທີ່ໄຮ່ນາກະຄືກັນພີ່ນ້ອງ ສັງເກດເຫັນຕົ້ນເຂົ້າກະມີແຕ່ປາຍພໍລິບຫຼີ. ຖືວ່າເສຍຫາຍໜັກ ມວນນ້ຳມາຊຸດນີ້ນີ້ເນາະ. ສ່ວນເຮືອນຫຼັງນີ້ນີ້ກະໄປໃສບໍ່ໄດ້ເລີຍ ຢູ່ແຕ່ເທິງຊັ້ນສອງ ໃຄແຕ່ວ່າເຮືອນເພິ່ນມີສອງຊັ້ນພີ່ນ້ອງ. ຊັ້ນລຸ່ມນີ້ຖືວ່າລຽບຮ້ອຍ. ເມື່ອກີ້ເຫັນເຈົ້າຂອງເຮືອນເພິ່ນຍ່າງອອກຍ່າງເຂົ້າຢູ່ກັບເຮືອນນີ້ແຫຼະ ຖືວ່າອອກໄປທາງອື່ນບໍ່ໄດ້ ຖ້າຫາກວ່າບໍ່ມີເຮືອເນາະ ຕ້ອງໄດ້ໃຊ້ເຮືອ ແລະອີກທາງດ້ານຫຼັງຫຼັງໜຶ່ງຢູ່ບ່ອນກໍກ້ວຍນີ້ອີກ. ຄອກເປັດ ຄອກໄກ່ ຄອກແບ້ ສັດລ້ຽງຖືວ່າລຽບຮ້ອຍ ແຕ່ວ່າບໍ່ມີບັນຫາກັບເປັດເດີເນາະ ເປັດບໍ່ມີບັນຫາ. ເມື່ອກີ້ນີ້ເຫັນເປັດລອຍຢູ່ ແຕ່ວ່າໄກ່ນີ້ມີບັນຫາເດ້. ເອົາໄປພຸ້ນໜ້ອຍໜຶ່ງແມ ໄປສ່ອງປ່ອງຢ້ຽມ. ໂຕເປັດນະ ໂຕເປັດນີ້ບໍ່ຢ້ານດອກ ໂຕເປັດນີ້. ລຽບຮ້ອຍ ເຮືອນຄົວຕ່າງໆ ຖືວ່າບໍ່ເຫຼືອເນາະ ຢູ່ໃນພື້ນທີ່ຂອງເຂດບ້ານທ່າງ່ອນ ທ່າສະຫວ່າງ ຊາຍແດນ. ສຳລັບເຮືອນຫຼັງນີ້ກະເຮືອນຂອງສະມາຊິກຂອງຫຼອນໄທບ້ານທ່າງ່ອນເອງ. ພາຍໃນເຮືອນເພິ່ນກໍຖືວ່າສິ່ງຂອງເພິ່ນກໍຍ້າຍຂຶ້ນທີ່ສູງໄວ້ ຂຶ້ນໄປທາງເຮືອນພີ່ນ້ອງບ່ອນມັນໂນນພຸ້ນແຫຼະເນາະ. ສຳລັບພາຍໃນນີ້ກໍຖືວ່າບໍ່ມີອັນໃດຫຼົງເຫຼືອແລ້ວ. ເປັດນີ້ບໍ່ຢ້ານແຫຼະ ຢ້ານບໍ່ຢ້ານ ແຕ່ວ່າກໍມີບ່ອນງອຍໃຫ້ມັນແດ່ກໍດີ ຈັ່ງຊີ້ແຫຼະ. ຄັນແຕ່ວ່າມັນບໍ່ໄປທາງອື່ນເນາະ ມັນກໍຢູ່ນຳຄອກນັ້ນເດ້ ບ່ອນມັນເຄີຍຢູ່ເຄີຍກິນ ກໍຄອກມັນນີ້ເດ້. ໂອ້ ຫຼາຍໂຕເດ້ເປັດຂອງລາວນີ້ເນາະ. ໄປໃສນອນຫວາ? ນີ້ປ່ອງຢ້ຽມເຮືອນລາວພີ່ນ້ອງ. ກວາງມັນນີ້ມາແລ້ວ ດຽວນ້ຳເອົາມາໄວ້ ເພິ່ນບໍ່ມີເຮືອ. ສ່ວນນີ້ກໍທາງໜ້າບ້ານ ແຕ່ວ່າຕອນນີ້ອາດຈະພຽງແອວເຮົານີ້ມັ້ງ ນ້ຳນີ້ນະ. ປະຕູເຮືອນລາວກໍອັດໄວ້ຢູ່. ພາຍໃນກໍຖືວ່າບໍ່ມີແລ້ວເນາະ ສິ່ງຂອງເພິ່ນຍ້າຍຂຶ້ນທີ່ສູງໄວ້ເປັນທີ່ລຽບຮ້ອຍ. ເຮືອນລາວມີສອງຊັ້ນເດ້. ພຸ້ນ ຫົວໜ້າເພິ່ນຢືນຢູ່ຊັ້ນສອງພຸ້ນເລີຍ. ອອກໄປແລ້ວໂທຫາ. ເດ້ ລະດັບນ້ຳ ໄອ້ບ່າວນ້ອຍລາວກໍຍ່າງລຸຍນ້ຳມາສຳຫຼວດກວດກາໃນຂອບເຂດບ້ານທ່າງ່ອນພີ່ນ້ອງ ກັບທ່ານຮອງນາຍບ້ານບົວພັນ ນຳທີມງານມາກວດກາຄວາມເສຍຫາຍໃນຂອບເຂດບ້ານທ່າງ່ອນ. ກໍສວຍໂອກາດຫາປາໄປນຳ. ເອົາ ລຸ້ນ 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 ຈົວະ ຈົວະ. ໂອ້ ໂອ້ ໄດ້ຢູ່ເດ້ພີ່ນ້ອງເອີຍ. ຈັກໂຕ? ສອງໂຕ. ປານິນ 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 ສອງໂຕວ່າຊັ້ນເດ້. ເພິ່ນໜີຈາກໄພນ້ຳຖ້ວມຂຶ້ນມາ ເພື່ອປັກຫຼັກກາງເຕັນຊົ່ວຄາວ ໃຫ້ແກ່ປະຊາຊົນເຂດທ່າງ່ອນເຮົານີ້ເອງເນາະ. ສຳລັບຈຸດນີ້ກໍໄດ້ ຖືວ່າໄດ້ຖືກຜົນກະທົບຫຼາຍສົມຄວນ. ອັນນີ້ເປັນສູນພັກພິງຊົ່ວຄາວວ່າຊັ້ນຕໍ່ໄປ. ຈຸດນີ້ກໍບໍ່ທຳມະດາຄືກັນພີ່ນ້ອງເອີຍ ກໍຢູ່ໃນເຂດບ້ານທ່າສະຫວ່າງເນາະ ບ້ານທ່າສະຫວ່າງ ເຂດທ່າງ່ອນ. ຖືວ່າລົດໃຫຍ່ແຕ່ລະຄັນເພິ່ນກໍເອົາຂຶ້ນມາໄວ້ທີ່ສູງໄປເລື້ອຍ ຫຍັບໄວ້ຂຶ້ນທີ່ສູງໄປເລື້ອຍ. ຄັນມີແບບນີ້ກໍດີຄືກັນເດ້ ຂຶ້ນຮ້ານສູງໆນີ້ໂລດ. ລົດໃຫຍ່ ລົດກະບະ ລົດເກັງຫຼາຍຄັນພີ່ນ້ອງ ຕ້ອງໄດ້ຊັບຊ້ອນຂຶ້ນມາບ່ອນທີ່ສູງ ເຝົ້າລະວັງ. ໂອ້ ຄືວ່າເຫັນຄົນຫຼາຍ ບໍ່ແມ່ນມີການຫາປາແດ່ບໍ່ຈັກ. ພຸ້ນ ລົດຈອດເປັນແຖວເລີຍ. ເຂົ້າໄປໃນພຸ້ນກໍແຮ່ງຫຼາຍຫຼັງຄາ ຫຼາຍຫຼັງຄາເຮືອນໃດ໋ ພາຍໃນພຸ້ນນະ. ທາງເຈົ້າຂອງເຮືອນເພິ່ນກໍກຳລັງເລັ່ງເພື່ອໄປຫຍັບຍ້າຍສິ່ງຂອງ ກໍບໍ່ໜ້ອຍ ກຳລັງກຽມຊິລົງໄປຂົນເຄື່ອງອອກມາໄວ້ທີ່ສູງ. ໂອ້ ໝາກໍມານຳເນາະ ມາເລາະເບິ່ງນ້ຳບໍ່ ໝາກໍໄດ້. ເອົ້າ ອັນນີ້ກໍມາກັບເຈົ້າຂອງບໍ່ຈັກ ນີ້ກໍໄດ້ ໝານີ້ກໍໄດ້. ໄປ ຂຶ້ນເມືອບໍ່ ຊິໄປໃສຫັ້ນ ໄປທາງພຸ້ນຫວາ? ຄືຊິແມ່ນມາຫາປາກັບເຈົ້າຂອງເພິ່ນ. ໂອ້ ຫຼາຍຄົນກະຖືໂອກາດນ້ຳຖ້ວມນີ້ຫາປາໄປນຳ ຍ່າງຖືແຫອອກມາຈາກໜ້າບ້ານໂລດແຫຼະ. ພໍດີນ້ຳພຽງເຂົ່າ. ລົດຈົມນ້ຳເລີຍເນາະ. ຄິດວ່າບໍ່ໜ້າຈະເຖິງຂະໜາດນັ້ນດອກ ຄືຊິລົງຢູ່ດອກນ້ຳນີ້ ຄິດວ່າໜ້າຈະມີແຕ່ສ່ຳນີ້ນີ້ມັ້ງ. ດຽວໄປເບິ່ງກ່ອນ ເພິ່ນວ່າປາດຸກ ປາດຸກອອກຈາກໜອງເພິ່ນວ່າຊັ້ນເດ້. ຫຼາຍຄົນກໍໄດ້ ໃສ່ມອງກໍຖືກ ຫວ່ານແຫກໍໄດ້. ໂຕໃຫຍ່ກໍໃຫຍ່ຢູ່ເດ້ ເພິ່ນວ່າ ປາດຸກເພິ່ນຫັ້ນນະ. ຢູ່ໃສປາຫັ້ນ? ໄດ້ຫຼາຍໂຕຫວາ? ປາດຸກຫັ້ນ ປາ ເອົາໄປນັ້ນພຸ້ນນະ. ຫວາ? ໂອ້ ນີ້ ເປັນກຳມະການຈະພາເບິ່ງເດີ. ເບິ່ງແມ ລະດັບນ້ຳຂຶ້ນຈົນຈະຮອດພື້ນຂອງເຮືອນແລ້ວເດ້ຫັ້ນເນາະ. ໂອ້ ປາບໍ່ແມ່ນໂຕໜຶ່ງ 2-3 ໂລພຸ້ນບໍ່ຈັກ ປາດຸກມື້ກີ້ນີ້ເນາະ ເຈົ້າໄດ້ຫັ້ນເນາະ. ໃຫຍ່ເດ້ພີ່ນ້ອງເອີຍ ປາເພິ່ນຈັບມາມື້ກີ້ນີ້ ບໍ່ແມ່ນນ້ອຍໆ. ໂອ້ ຫຼາຍຫຼັງຄາເຮືອນເດ້ພີ່ນ້ອງ ມາໃນໂຊນນີ້ ຖືກຜົນກະທົບພຸ້ນນະ. ຖ້າວ່ານ້ຳເພີ່ມລະດັບຂຶ້ນມາອີກນີ້ ກໍຢາກຫຍຸ້ງຢູ່ຫັ້ນແຫຼະ ປະສົບບັນຫາເສຍຫາຍຫຼາຍ. ໂອ້ ບໍ່ນ້ອຍເດ້ຫັ້ນນະ ພໍດີເລີຍ ກຳຮັດ. ເອົ້າ ມື້ກີ້ນີ້ເພິ່ນຢາມ ເບິ່ງບໍ່ທັນເພິ່ນ. ເອົ້າ ດຽວເບິ່ງເພິ່ນຢາມມອງອີກກ່ອນ. ພຸ້ນແມ່ນບໍ່ຫັ້ນ? ໂອ້ ແມ່ນ ດຽວ ພີ່ນ້ອງເອີຍ ດຽວມາລຸ້ນນຳກັນ. ເພິ່ນບໍ່ໄດ້ໄປໃສໄກເດ້ ຍ່າງກັບໄປກັບມານີ້ເດ້ ປາດຸກຫັ້ນນະ. ເດ້ ອາຢາ ໂຕໃຫຍ່ ໂຕໃຫຍ່. ໂອ້ຍ ດຽວຍ່າງເຂົ້າໄປເບິ່ງໃກ້ໆກ່ອນ. ປາດໂທ້ ເດ້ ພີ່ນ້ອງເອີຍ ເບິ່ງແມ ຍືງຍ່າງ ຍືງຍ່າງຢູ່ຫັ້ນນະ ແມ່ນແລ້ວຫັ້ນນະ ປາດຸກຕິດອີກແລ້ວຫັ້ນນະ. ໂອ້ ຍ່າງກັບໄປກັບມານີ້ກໍພໍແຮງແລ້ວນີ້. ໄປ ໄວໆ ໂຕນັ້ນນະ ມັນກິນ. ໂອ້ ແຕ່ວ່າຄັນມັນໄດ້ຕິດມອງແລ້ວນີ້ບໍ່ມີຫຼຸດ ມັນແຮ່ງກ່ຽວຊ້ຳນະ. ພຸ້ນນະ ມີຈັກຕອນມອງເຈົ້ານະ? ໂອ້ ຄັນມີອີກເນາະ ໄປທາງພຸ້ນເນາະ ທາງພຸ້ນກໍປົດເອົາ ປົດເອົາໄດ້ຫັ້ນນະ ຫັ້ນຫວາ? ໂອ້ ສະພອງເຂົ້າມາພີ້ແຫຼະ. ນີ້ເພິ່ນຮ້ອງບອກວ່າທາງພຸ້ນກໍຖືກອີກວ່າຊັ້ນເດ້. ວ່າໄດ້ເລື່ອງ ໄດ້ເລື່ອງ. ເອົາ ຫຼາຍຄົນກໍເລີ່ມທະຍອຍມາເພື່ອມາຫາປາ ປາດຸກອອກຈາກໜອງວ່າຊັ້ນເດ້. ໂອ້ ລຸ້ນຝ່າມືຈ່າງພຸ້ນນະ ປານິນ. ລາວຖືກປານິນ ສຳລັບຜູ້ນີ້ນີ້ ຫວ່ານແຫ. ຫຼາຍຄົນກໍເລີ່ມທະຍອຍມາເດ້ ເພາະວ່າຮູ້ວ່າປາມາຈຸດນີ້ເນາະ. ກຳລັງຫຼັ່ງມາກໍມີຫຼາຍຄົນ ຫາຢູ່ຫາກິນໃນສະຖານະການນ້ຳຖ້ວມ. ຂຶ້ນຢູ່ກັບບ້ານທ່າສະຫວ່າງພີ່ນ້ອງ ບ້ານທ່າສະຫວ່າງ ເຂດທ່າງ່ອນ ສຳລັບຈຸດນີ້ເນາະ. ດຽວເຮົາມາຕໍ່ກັນໃນຈຸດນີ້ເລີຍ. ປາດໂທ້ ສູ້ຕາເວັນ ສູ້ແສງໜ້ອຍໜຶ່ງ. ໂອ້ ຢູ່ຊື່ກັບຕາເວັນປັບພໍດີເລີຍເວີຍ. ຢູ່ຈຸດນີ້ກໍບໍ່ຫຼາຍປານໃດ ສ່ວນຫຼາຍຄົນທີ່ມາເພິ່ນຈະມາເບິ່ງນ້ຳຊື່ໆເນາະ. ປາດໂທ້ ພີ່ນ້ອງເອີຍ ປານທະເລແທ້ ທະເລລາວ. ບັນຍາກາດກັບຕາເວັນກໍຊິຕົກດິນພໍດີ. ເອີຍ ຈຸດນີ້ກໍເປັນອີກຈຸດໜຶ່ງພີ່ນ້ອງເອີຍ. ນ້ຳມາເຖິງຂະໜາດນີ້ເລີຍ. ຈຸດນີ້ຈະເປັນພື້ນທີ່ຂອງດິນຈັດສັນຂອງເພິ່ນເນາະ ແຕ່ວ່າກໍຫຼາຍປີແລ້ວແຫຼະ ຈະບໍ່ເປັນແບບນີ້ ແຕ່ປີນີ້ຮຸນແຮງຫຼາຍ ນ້ຳຂຶ້ນມາຢ່າງກະທັນຫັນເລີຍ. ອໍ ໂທ້ ຫຼຽວໄປທາງໃດກໍເຫັນແຕ່ນ້ຳບາດນີ້. ໃຄແຕ່ວ່າບໍ່ທັນໄດ້ມີເຮືອນປະຊາຊົນມາປຸກມາສ້າງເນາະ ມີແຕ່ວ່າເພິ່ນກຳລັງຕຽມເພື່ອຈັດສັນເປັນດິນຈັດສັນແບ່ງຂາຍ. ອູ້ ເຮົາຫຼຽວເຫັນໄກໆພຸ້ນ ທີມໜຶ່ງເພິ່ນກໍຫາປາຢູ່ຈຸດນັ້ນກໍມີຄືກັນ ແຕ່ວ່າກ້ອງເຮົາຄືຊິຊູມບໍ່ຮອດດອກ ບໍ່ເຖິງ ໄກເກີນ. ຫຼາຍຄົນເພິ່ນກະມີມາຈຸດນີ້ ກະສ່ວນຫຼາຍຈະມາແບບຊົມວິວ ມາເບິ່ງນ້ຳວ່າຊັ້ນຕໍ່ໄປ.